-ຈີນ ຈັບມືພັດທະນາສາຍພັນງົວຄຸນນະພາບສູງ, ຫວັງຍົກລະດັບການສົ່ງອອກ, ສ້າງຄວາມໝັ້ນຄົງທາງອາຫານ. ລ່າສຸດ ສປປ ລາວ ແລະ ສປ ຈີນ ກຳລັງວາງຮາກຖານໃຫ້ແກ່ຂະແໜງການກະສິກຳລາວ ກ້າວເຂົ້າສູ່ລະດັບສາກົນຫຼາຍຍິ່ງຂຶ້ນ, ໂດຍການພັດທະນາ ແລະ ວິໄຈສາຍພັນງົວຊີ້ນຄຸນນະພາບສູງ ເພື່ອຮອງຮັບການສົ່ງອອກ ແລະ ສ້າງສະຖຽນລະພາບດ້ານອາຫານໃນອະນາຄົດ. ການຮ່ວມມືໄດ້ມີການລົງນາມເດືອນມີນາ 2025 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ. ສປ ຈີນ ຈະສົ່ງມອບນ້ຳເຊື້ອງົວພັນຊີ້ນຈຳນວນ 100,000 ຊຸດ ແລະ ງົວພັນເພດຜູ້ຈຳນວນ 10 ໂຕ ຈາກສາຍພັນຫົວຊີ ເຊິ່ງຖືວ່າເປັນພັນງົວຊີ້ນຄຸນນະພາບສູງຂອງຈີນ ມາຍັງປະເທດລາວ ເພື່ອສົ່ງເສີມການຜະສົມພັນ ແລະ ຍົກລະດັບການລ້ຽງງົວໃນລາວໃຫ້ມີປະສິດທິພາບຫຼາຍຍິ່ງຂຶ້ນ. ນອກຈາກນີ້, ທາງການຈີນຍັງໄດ້ເປີດໂກຕານຳເຂົ້າງົວຈາກລາວເຖິງ 500,000 ໂຕຕໍ່ປີ, ເຊິ່ງຖືເປັນການເປີດຕະຫຼາດໃໝ່ທີ່ມີສັກກະຍະພາບ ແລະ ຊ່ວຍເພີ່ມລາຍໄດ້ໃຫ້ແກ່ຊາວກະສິກອນລາວໃນໄລຍະຍາວ. ປັດຈຸບັນ, ປະຊາກອນລາວກວ່າ 80% ຍັງອາໄສການປູກພືດ ແລະ ລ້ຽງສັດເປັນຫຼັກ. ຄວາມຮ່ວມມືໃນລັກສະນະນີ້ຈຶ່ງຖືເປັນການເສີມສ້າງໂອກາດໃນການພັດທະນາລາຍໄດ້, ການສ້າງວຽກເຮັດງານທຳແບບຍືນຍົງ ແລະ ການສ້າງຊັບພະຍາກອນທຳມະຊາດທີ່ມີຢ່າງຫຼວງຫຼາຍໃຫ້ເກີດປະໂຫຍດສູງສຸດ. ທັງນີ້ຫວັງວ່າການຮ່ວມມືລາວ-ຈີນໃນຂະແໜງກະສິກຳລາວຄັ້ງນີ້ ຈະເປັນອີກໜຶ່ງກ້າວສຳຄັນທີ່ຊ່ວຍຍົກລະດັບຮາກຖານເສດຖະກິດ ແລະ ເພີ່ມຄວາມໜ້າສົນໃຈໃຫ້ການລົງທຶນດ້ານກະສິກຳຂອງປະເທດລາວໃນອະນາຄົດ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.